ກາບສະບາຍດີພໍ່ແມ່ພີ່ນ້ອງ, ມື້ນີ້ບ່າວຫຼັງພາໄປເບິ່ງ ຂີ່ລົດໄປທ່ຽວໄປຊົມພາບບັນຍາກາດຕອນແລງ, ເຊິ່ງວ່າຕອນນີ້ເປັນເວລາ 5 ໂມງປາຍເນາະ. ບ່າວຫຼັງອອກຈາກໂພນຕ້ອງ ຕຽມວ່າຊິໄປເບິ່ງແຖວບັນຍາກາດຕອນແລງຢູ່ພະທາດຫຼວງເນາະ. ມາເບິ່ງວ່າຕອນແລງນີ້ຈະມີຄົນໄປແລ່ນໄປຫຼິ້ນໄປອອກກຳລັງກາຍຫຼືບໍ່ເນາະ. ທາງດ້ານຂວາມືນີ້ແມ່ນຕະຫຼາດ. ເວລາປະມານ 5 ໂມງນີ້ມີລົດຫຼາຍເນາະ. ດຽວບ່າວຫຼັງຈະໄປທາງຊອຍ, ທາງຊອຍທາງນ້ອຍຈະບໍ່ມີລົດຫຼາຍເນາະ. ດຽວກໍພາຂີ່ລົດທ່ຽວຊົມບັນຍາກາດໃນນະຄອນຫຼວງວຽງຈັນເນາະ. ດ້ານຊ້າຍມືນີ້ກໍແມ່ນບໍລິສັດໂອໂຕ້ສະວິດເນາະ. ຂະໜາດວ່າຂີ່ລົດມາທາງຊອຍທາງນ້ອຍກໍຍັງມີລົດຫຼາຍຢູ່ນະ, ແຕ່ວ່າໄປເສັ້ນທາງລົດໃຫຍ່ນີ້ ລົດຕິດໄຟແດງນີ້ໃຊ້ເວລາດົນເນາະ. ຂີ່ລົດຈັກໃນເມືອງນີ້ ຢູ່ວຽງນີ້ຂີ່ລົດຈັກຈະດີກວ່າເນາະ, ເພາະວ່າຂີ່ລົດໃຫຍ່ນີ້ ເວລາລົດຕິດໄຟແດງນີ້ຈະຖ້າ ຈະໃຊ້ເວລາດົນນະ, ເພາະວ່າຕ້ອງຕໍ່ຄິວຕໍ່ກົ້ນກັນໄປເນາະ. ບໍ່ຄືລົດຈັກເດ້, ລົດຈັກນີ້ໄປຕາມຮ່ອມຕາມຊອຍນ້ອຍໆກໍໄປໄດ້ໝົດນະ. 30. ລົດອອກມັນ. ໂອເຄເນາະ, ມື້ກີ້ກະໄປແວະເຕີມນ້ຳມັນ ໃສ່ແຕ່ 30 ພັນກີບນະ. ດຽວນີ້ນ້ຳມັນແອັດຊັງນະ ລິດໜຶ່ງນີ້ 32,100 ກີບນີ້ແຫຼະ ມື້ກີ້ເບິ່ງນະ. ໂອ້ ກະແພງເດ້, ແຕ່ກີ້ລິດໜຶ່ງນີ້ 20 ປາຍພັນກີບນະ, ດຽວນີ້ລິດໜຶ່ງ 30 ປາຍ. ອໍ ຂຶ້ນຫຼາຍເນາະ, ລາຄານ້ຳມັນນີ້ແພງແທ້ແພງວ່າ. ບໍ່ຮູ້ວ່າຕໍ່ໄປນີ້ຈະຮອດລິດລະແສນຫຼືບໍ່. ຖ້າວ່າລິດລະແສນ ລິດໜຶ່ງແສນກີບນີ້ ໜ້າຈະບໍ່ກ້າຂີ່ລົດໄປໃສແລ້ວໄດ໋ບັດນີ້. ແມ່ນຫຍັງກໍໜ້າຈະແພງເນາະຊ່ວງນີ້. ການໃຊ້ຊີວິດ ຄ່າຄອງຊີບນີ້ຢູ່ໃນເມືອງ ໂອ້ ສູງ ຫຍຸ້ງຍາກຫຼາຍ ພໍ່ແມ່ພີ່ນ້ອງ. ບ່າວຫຼັງຢູ່ໃນເມືອງນີ້ ຊື້ແມ່ນຫຍັງກໍແພງເນາະ, ຕ່າງຈາກແຕ່ກີ້ນະ. ແຕ່ກີ້ 20 ພັນກີບ ຊື້ຂອງກິນ ໂອ້ ໄດ້ຫຼາຍເດ້ຢູ່ວຽງ, ເພາະວ່າຢູ່ວຽງກໍຂອງກິນກໍຖືກ. ແຕ່ວ່າປັດຈຸບັນນີ້ບໍ່ຄືເກົ່າແລ້ວເນາະ, ແມ່ນຫຍັງກໍແພງ, ຄ່ານ້ຳມັນກໍຍັງວ່າແພງດຽວນີ້ນະ. ຢູ່ໃນເມືອງນີ້ ໂອ້ ຄ່າຄອງຊີບສູງນີ້ຫຍຸ້ງຍາກລຳບາກເນາະ ໃຊ້ຊີວິດນີ້ ບໍ່ມີເງິນນີ້ ຫາຢູ່ຫາກິນນີ້ລຳບາກແທ້ໆເດ້ ໃຊ້ຊີວິດນະ ຕ່າງຈາກຢູ່ດົງຢູ່ດອຍເນາະ. ບ່າວຫຼັງກໍຄິດວ່າບາງເທື່ອກໍອາດຈະກັບໄປຢູ່ບ້ານ ຫຼືວ່າໄປຖ່າຍຄລິບວິຖີຊີວິດເນາະ ເພາະວ່າຈະສະບາຍໃຈກວ່າ ເພາະວ່າບໍ່ໄດ້ໃຊ້ເງິນຫຼາຍ ບໍ່ຄືຢູ່ໃນເມືອງ ໃນເມືອງນີ້ໃຊ້ເງິນຫຼາຍ ການໄປການມາກໍຫຍຸ້ງຍາກ ຄືທີ່ໄດ້ເຫັນນຳກັນເນາະ ຂີ່ລົດໄປນັ້ນໄປນີ້ກໍຫຍຸ້ງຍາກ ຕ່າງຈາກຢູ່ດົງຢູ່ດອຍ ບ້ານຂອງບ່າວຫຼັງ ການໃຊ້ຊີວິດແບບລຽບງ່າຍ ຫາຢູ່ຫາກິນຕາມທຳມະຊາດນະ ກໍບໍ່ມີເງິນຮອດກີບໜຶ່ງກໍຢູ່ໄດ້ ເພາະວ່າຈະໄປຫາຢູ່ຫາກິນຕາມທຳມະຊາດກໍຍັງໄດ້ນະ ຊອກຢູ່ຊອກກິນ ຍິງນົກຍິງໜູໄປ ຫາປູຫາປາໄປ ແບບນີ້ກໍໄດ້ກິນເຂົ້າແລ້ວເນາະ ບໍ່ຄືຢູ່ໃນເມືອງເດ້ ຢູ່ໃນເມືອງໃຫຍ່ແບບນີ້ນີ້ ບໍ່ມີເງິນນີ້ ບໍ່ຊ່າງໄປທາງໃດແທ້ໆແຫຼະ. ໂອເຄ ຕະກີ້ບ່າວຫຼັງມາວຽງໃໝ່ໆ ຫຼົງທາງຕະຫຼອດນະ ແຕ່ວ່າດຽວນີ້ກໍມາຢູ່ໄດ້ເດືອນໜຶ່ງແລ້ວ ກໍພໍຂີ່ລົດໄປນັ້ນໄປນີ້ກໍໂອເຄຢູ່ ໄດ້ຢູ່ເນາະ ແຕ່ວ່າບາງບ່ອນກໍລືມ ບາງບ່ອນກໍຈື່ ບ່ອນໃດລືມກໍເຂົ້າເບິ່ງ Google Map ເນາະ ເບິ່ງແຜນທີ່. ໂອ້ ລົດຫຼາຍນະ ເບິ່ງເອົາເນາະ ພໍ່ແມ່ພີ່ນ້ອງ ບ່າວຫຼັງກໍບັນທຶກພາບບັນຍາກາດເນາະ ປຽບທຽບລະຫວ່າງການໃຊ້ຊີວິດຢູ່ດອຍກັບໃນເມືອງເປັນຈັ່ງໃດ. ຕອນນີ້ກໍຂີ່ລົດມາຮອດແຖວເດີ່ນພະທາດຫຼວງເນາະ ເຊິ່ງວ່າຢູ່ທາງດ້ານໜ້ານີ້ກໍແມ່ນອັນສະພາແຫ່ງຊາດເນາະ. ເບິ່ງບັນຍາກາດຕອນແລງ ຊາວເມືອງເພິ່ນກໍພາກັນມາແລ່ນອອກກຳລັງກາຍນະ ເພາະວ່າເປັນເດີ່ນກວ້າງນະ. ດຽວຈະພາຂີ່ລົດທ່ຽວຊົມເນາະວ່າເປັນຈັ່ງໃດ. ອັນນີ້ກໍເປັນວິຖີຊີວິດຂອງຄົນໃນເມືອງເພິ່ນເນາະ. ມາເບິ່ງນຳກັນພໍ່ແມ່ພີ່ນ້ອງ ວິຖີຊີວິດຄົນໃນເມືອງກັບວິຖີຊີວິດຄົນດອຍ ຈະແຕກຕ່າງກັນແບບໃດ. ແຕ່ວ່າມື້ນີ້ຮູ້ສຶກວ່າຈະມີລົດມີຈອດເຕັມເດີ່ນນີ້ຫຼາຍກວ່າແຕ່ລະມື້ນະ. ເຊິ່ງວ່າແຕ່ລະມື້ບ່າວຫຼັງໄດ້ມາກໍບໍ່ໄດ້ມີລົດຈອດເຕັມເດີ່ນແບບນີ້ນະ. ແຕ່ວ່າມື້ນີ້ເປັນຫຍັງກໍບໍ່ຮູ້ເນາະ ຫຼືວ່າເຂົາເຈົ້າມາທ່ຽວມາຫຼິ້ນ ຫຼືວ່າຈັດງານຫຍັງເນາະ ຄົນກໍມາຫຼາຍແທ້ມື້ນີ້ນະ. ເຂົາເຈົ້າຂາຍພາເຂົ້າ ເປັນງານຝີມື ງານຫັດຖະກຳເນາະ. ຫຼາຍທີ່ສຸດເລີຍມື້ນີ້. ດຽວບ່າວຫຼັງຈະເອົາລົດໄປຈອດໄວ້ ແລ້ວກໍຍ່າງທ່ຽວຊົມເນາະ. ດຽວຈະພາມາເບິ່ງທາງດ້ານນີ້ກ່ອນ. ທາງດ້ານນີ້ມີຕະຫຼາດ ເຊິ່ງວ່າບ່າວຫຼັງກໍເຄີຍພາມາເບິ່ງສອງສາມເທື່ອເນາະ ຕະຫຼາດແຫ່ງນີ້ນະ ຕະຫຼາດທີ່ຢູ່ຕໍ່ໜ້າເດີ່ນພະທາດຫຼວງນີ້ນະ. ຢູ່ຕະຫຼາດບ່ອນນີ້ກໍມີຂອງກິນທີ່ວ່າແຊບ ແລ້ວກໍລາຄາຖືກເດ້ຢູ່ນີ້ນະ. ເສັ້ນທາງເສັ້ນນີ້ເຮົາຂີ່ຊື່ໆໄປນີ້ໄປຮອດປະຕູໄຊພຸ້ນເນາະ ໄປຮອດປະຕູໄຊ ໄປຕະຫຼາດເຊົ້າ ແລ້ວກໍໄປແຄມຂອງເນາະ ໄປທາງນີ້. ສ່ວນທາງດ້ານນີ້ກໍແມ່ນເດີ່ນກິລາພະທາດ ແລ້ວກໍມີຄົນມາແລ່ນມາຫຼິ້ນມາອອກກຳລັງກາຍທຸກແລງນະ. ມື້ນີ້ນີ້ຮູ້ສຶກວ່າຈະມີຄົນມາຫຼາຍກວ່າແຕ່ລະມື້ເນາະ. ສ່ວນທາງພຸ້ນກໍແມ່ນພະທາດຫຼວງວຽງຈັນ. ຄລິບກ່ອນກໍເຄີຍພາມາສອງເທື່ອສາມເທື່ອແລ້ວ ພາມາຫຼິ້ນ. ມື້ນີ້ກໍພາມາເບິ່ງອີກຄັ້ງເນາະ. ເຄນະ ກໍປະມານນີ້. ມື້ນີ້ກໍຖ້າຍ່າງແຖວເດີ່ນນີ້ ຄົນໃນເມືອງນີ້ສ່ວນຫຼາຍຈະມາອອກກຳລັງກາຍເນາະ. ຕອນ 5 ໂມງ 6 ໂມງ ເຂົາເຈົ້າເລີກວຽກ ເຂົາເຈົ້າກໍຈະມາອອກກຳລັງກາຍ. ຢູ່ແຖວນີ້ຕອນແລງຈະມີອັນພໍ່ຄ້າຊາວຂາຍເພິ່ນເອົາເຄື່ອງມາຂາຍເນາະ ຢູ່ແຖວເດີ່ນນີ້ຫຼາຍເນາະ. ເມື່ອກີ້ກໍບ່າວຫຼັງກໍພາຍ່າງໄປທ່ຽວຊົມເບິ່ງແຕ່ລະຮ້ານເນາະ ເພິ່ນກໍຈະຂາຍເຄື່ອງນີ້ຫຼາຍຢ່າງ. ແລ້ວກໍຈະມີຊາວເມືອງເພິ່ນກໍເລີກວຽກ ເພິ່ນກໍມາເລ່ນມາຫຼິ້ນ ມາອອກກຳລັງກາຍຢູ່ແຖວນີ້ ເຂົາເຈົ້າຈະມາທຸກແລງເລີຍເນາະ. ແຕ່ວ່າມື້ນີ້ຈະມາຫຼາຍກວ່າແຕ່ລະມື້ນະ. ບ່າວຫຼັງມາແຕ່ລະມື້ບໍ່ຄ່ອຍເຫັນຄົນຫຼາຍແບບນີ້ ມື້ນີ້ຈະມີຄົນຫຼາຍເປັນພິເສດເລີຍ ເຕັມເດີ່ນເລີຍເນາະ. ໂອເຄ ກໍປະມານນີ້ ເດີ່ນພະທາດຫຼວງວຽງຈັນນະ. ດຽວບ່າວຫຼັງຈະພາເຂົ້າໄປເບິ່ງພະທາດຫຼວງອີກຄັ້ງ ເພື່ອ FC ທີ່ຍັງບໍ່ທັນໄດ້ເບິ່ງນະເນາະ ບ່າວຫຼັງຈະພາໄປເບິ່ງອີກຄັ້ງເນາະ. ມີນັກທ່ອງທ່ຽວຄົນຝຣັ່ງເພິ່ນກໍມາຫຼິ້ນເນາະ ເຂົາເຈົ້າຈະມັກຂີ່ລົດຈຳໂບ້ເດ້. ຢູ່ປະເທດເຂົາເຈົ້ານີ້ບໍ່ມີເດ້ລົດຈຳໂບ້ແບບນີ້ນະ ມີແຕ່ຢູ່ປະເທດລາວກັບປະເທດໄທເນາະ ທີ່ວ່າມີລົດຈຳໂບ້ແບບນີ້ນະ ຍັງຮັບໂດຍສານຢູ່ເນາະ. ແຕ່ວ່າມາຕອນນີ້ຢູ່ພະທາດຫຼວງເພິ່ນຈະປິດແລ້ວເນາະ ເຂົ້າໄປໃນບໍ່ໄດ້. ເພິ່ນເປີດໃນຕອນເຊົ້າເນາະ 8 ໂມງເຊົ້າຮອດ 5 ໂມງແລງ ເປີດເຂົ້າໄປນະ. ຄົນລາວນີ້ 5000 ກີບເນາະ ຊື້ປີ້ເຂົ້າໄປນີ້. ເມື່ອກີ້ກໍໄປເບິ່ງພະທາດຫຼວງໜ້ອຍໜຶ່ງເນາະ ແລ້ວກໍອອກມາຕະຫຼາດຢູ່ຕໍ່ໜ້າພະທາດຫຼວງນີ້ ວ່າຈະໄປເລາະເບິ່ງຊອກຊື້ຂອງກິນເນາະ ເພາະວ່າຍັງບໍ່ໄດ້ກິນເຂົ້າເທື່ອ. ເຊິ່ງວ່າບ່ອນຕະຫຼາດນີ້ກໍບ່າວຫຼັງກໍເຄີຍພາມາສອງສາມເທື່ອແລ້ວເນາະ. ອາຫານຢູ່ຕະຫຼາດນີ້ບອກເລີຍວ່າແຊບເນາະ ແຊບ ແລ້ວກໍລາຄາຖືກ ຄຸ້ມຄ່າກັບລາຄາທີ່ຈ່າຍໄປແນ່ນອນ. ແຕ່ວ່າກ່ອນຈະຂ້າມທາງໄປຈະຍາກໜ້ອຍໜຶ່ງ ລົດຫຼາຍເນາະ. ບັນຍາກາດຕອນປະມານ 7 ໂມງແລ້ວຕອນນີ້ 7 ໂມງປາຍ ລົດຫຼາຍເນາະ. ດຽວຈະຍ່າງເລາະໄປແຖວນອກນີ້ກ່ອນເນາະ. ເຊິ່ງວ່າແຖວນອກນີ້ເພິ່ນຈະຂາຍເສື້ອຜ້າ ແລ້ວກໍມີເຄື່ອງແບບໂທລະສັບປະເພດນີ້ເນາະ. ສ່ວນຂອງກິນນີ້ຈະຢູ່ດ້ານໃນພຸ້ນເດີ. ນີ້ກໍແມ່ນທາງເຂົ້າໄປຕະຫຼາດ ເຊິ່ງວ່າທາງດ້ານໃນກໍມີບ່ອນຈອດລົດເນາະ ມີບ່ອນຝາກລົດໄວ້. ເສັ້ນທາງເສັ້ນນີ້ໄປຊື່ໆ ກໍໄປຮອດອັນບ່ອນປະຕູໄຊເນາະ. ດຽວຈະພາເຂົ້າໄປເບິ່ງຂອງກິນຢູ່ໃນຕະຫຼາດນີ້ ໄປເລາະຊື້ ຊອກຊື້ຂອງກິນເນາະ. ນີ້ເພິ່ນຈະຂາຍ ສ່ວນຫຼາຍຈະມີໝາກໄມ້ເນາະ ມີໝາກໄມ້ ແລ້ວກໍຈືນລູກຊີ້ນ ມີປະເພດຕຳ ຕຳບັກຫຸ່ງ ຕຳເຄື່ອງທະເລ ປະເພດນີ້ເນາະ. ດຽວກ່ອນທີ່ບ່າວຫຼັງຈະເຂົ້າໄປທາງດ້ານໃນ ບ່າວຫຼັງຈະເບິ່ງອາຫານແຖວນອກກ່ອນວ່າເພິ່ນຂາຍຫຍັງແດ່ເນາະ ຢູ່ແຖວນອກນີ້. ມີໂຣຕີເນາະ ດຽວໄປຊື້ໂຣຕີກັນ ບໍ່ໄດ້ກິນດົນລະ. ໂຣຕີແຜ່ນເທົ່າໃດເອີຍ? ເອົາແຜ່ນໜຶ່ງເດີ. ດຽວຈະກິນໂຣຕີກັນນະ ເພາະວ່າບໍ່ໄດ້ກິນດົນແລ້ວເດ້ໂຣຕີນີ້ ໜ້າຈະຮອດ ເກືອບຮອດ 6-7 ປີແລ້ວ ບໍ່ໄດ້ກິນໂຣຕີນີ້. ຍັງປະມານຈັກຄິວ? ວາງແລ້ວ ວາງແລ້ວ ວາງແລ້ວຫວາ? ເອີ ໂອ້ ລູກຄ້າຫຼາຍເນາະ. ແມ່ນ ເອົາ ຜູ້ສາວນ້ອຍ ຂອບໃຈຫຼາຍໆ ໂອ້ ຍັງລົງຕີນໄວ້ຫັ້ນ. 25 ພັນເນາະ. ໂອເຄ ໂອນເນາະ. ໃສ່ນົມຫຼາຍບໍ່? ໃສ່ຫຼາຍເລີຍກໍໄດ້. ດຽວຈະລອງຊິມເບິ່ງວ່າແຊບຫຼືບໍ່ ແຊບມື້ໜ້າມາຊື້ຕື່ມ. ເພິ່ນຂາຍຢູ່ທາງໜ້າທາງເຂົ້າຕະຫຼາດ. ມາທຸກມື້ບໍ່ເອື້ອຍ? ແມ່ນ ມາທຸກມື້ 4 ໂມງຫາ 10 ໂມງ. ໂອ້ ໄວເນາະ ມາເມື່ອກີ້ໄດ້ແລ້ວ. ໂອເຄເນາະ ນີ້ເປັນຮ້ານຂາຍໂຣຕີເອື້ອຍເພິ່ນ. ບ່າວຫຼັງນຶກວ່າມີລູກຄ້າມາຫຼາຍ ນຶກວ່າຈະໄດ້ຕໍ່ຄິວ ມາແປັບດຽວເນາະ ໄດ້ກິນລະ. ດຽວຈະລອງຊິມເບິ່ງວ່າໂຣຕີຢູ່ວຽງຈະແຊບຫຼືບໍ່ເນາະ. ສ່ວນທາງດ້ານນີ້ເພິ່ນກໍຂາຍປະເພດອາຫານພື້ນບ້ານເນາະ ມີໝົກ ມີອາຫານຫຼາຍເມນູເລີຍ. ນີ້ມັນ ໂອ້ ເພິ່ນຂະໜົມ ຂະໜົມເນາະ ນຶກວ່າແມ່ນໝົກ. ອ່ານຕາມປ້າຍ. ອັນໃບຕອງສີຂຽວນີ້ແມ່ນໝົກ ເອີ ບໍ່ ໝົກ ເຂົ້າໜົມສັງຂະຍາເນາະ. ອັນນີ້ແມ່ນໜ້ານວນ ອັນນີ້ແມ່ນເຂົ້າໜົມໜ້ານວນ ໃສ່ໝາກພ້າວເນາະ. ອັນນີ້ເດ້ແມ່ນຫຍັງນີ້? ອັນນີ້ແມ່ນເອີ້ນກ້ຽວ ບ້ານເຮົາເອີ້ນຂະໜົມກ້ຽວ. ຂະໜົມກ້ຽວ ແຕ່ວ່າມັນບໍ່ໄດ້ຫວານເດ້ໂຕນີ້ນະ. ບໍ່ໄດ້ຫວານ ບໍ່ ມັນເປັນກິນໄດ້ ເຮົາຫາຍໃສ່ອິວ ເປັນຂະໜົມຈີບເດ້. ຄືແໜມມັນເດ້ ໂຄສະນາວ່າຂະໜົມຈີບ ຊາລາເປົາ. ອໍ ນຶກວ່າມັນຂະໜົມຫວານ ບໍ່ແມ່ນເນາະ. ເອີ ໂຕນີ້ບໍ່ແມ່ນຫວານເດ້. ບໍ່ເຄີຍກິນຈັກເທື່ອນີ້. ລອງເບິ່ງແມ່ ບໍ່ເຄີຍລອງ. ກ່ອງເທົ່າໃດນີ້? ກ່ອງ 30 ໄດ້ 10 ຫ່ໍ. ມາທຸກມື້ບໍ່? ແມ່ນ. ອໍ ຂ້ອຍຊື້ໂຣຕີແລ້ວນີ້. ເອີ ມື້ໜ້າເນາະ ຊັ້ນເນາະ. ມື້ໜ້າເດີ ມື້ໜ້າມາຊື້ຊ່ວຍ. ເອີ ຢູ່ໄກເບິ່ງ ນຶກວ່າແມ່ນໝົກ ບໍ່ແມ່ນເນາະ ແມ່ນຂະໜົມ. ໝົກຂະໜົມ. ອັນນີ້ແມ່ນຫຍັງນີ້? ເຂົ້າສັງຂະຍາ. ເອີ ເທົ່າໃດນີ້? 5000 5000 ເຂົ້າໜົມສັງຂະຍາ. ກໍຖືວ່າເປັນຂະໜົມແບບອັນພື້ນບ້ານແບບດັ້ງເດີມເດ້ ເພິ່ນເຮັດນະ. ເອີ ຂະໜົມພື້ນບ້ານແຕ່ກີ້ເນາະ. ສະໄໝແຕ່ກີ້ນະ. ອໍ ເພິ່ນຍັງເຮັດຂາຍຢູ່ເນາະ. ໂອເຄນະ ດຽວມື້ໜ້າບ່າວຫຼັງຈະມາຊື້. ມື້ນີ້ລອງກິນໂຣຕີລະມື້ນີ້ນະ. ມື້ໜ້າເດີ. ໂອ້ ມື້ນີ້ເພິ່ນຂາຍເລກເດ້ມື້ນີ້. ດຽວຈະພາຍ່າງເລາະແຖວນອກກ່ອນເນາະ ເລາະແຖວນອກກ່ອນ ແລ້ວກໍຄ່ອຍໄປທາງດ້ານໃນ. ນີ້ກໍມີອັນໜຶ້ງສາລີເນາະ ບ່າວຫຼັງມັກຂະໜາດສາລີນີ້. ໂອ້ ທາງດ້ານນີ້ມີເຄບເນາະ ມີຂະໜົມເຄບ. ມີອາຫານຫຼາກຫຼາຍເມນູເລີຍ ແຕ່ລະຈຸດແຕ່ລະໂຊນນະ. ບາດນີ້ດຽວຈະ ພາເຂົ້າໄປເບິ່ງຕະຫຼາດບາດນີ້ນະ. ຂະໜົມອີ່ຫຍັງນີ້ເຖົ້າ? ເອົາມາຄຸຍ ອັນນີ້ນະ ອັນນັ້ນຜິດຫວັງ. ດຽວມື້ໜ້າຈະລອງຊິມເບິ່ງ ດຽວເບິ່ງພໍ່ເຖົ້າເພິ່ນແຕ່ງເນາະ ຫຼາຍຂັ້ນຕອນຂະໜາດໃດ. ເບິ່ງແບບລອກແບບເອົາສຸດນີ້ນະ. ວິທີການຈືນຂະໜົມຫັ້ນນະ. ມາຂາຍທຸກມື້ບໍ່? ມາທຸກມື້ບໍ່? ດຽວມື້ໜ້າມາຊື້ຊ່ວຍ. ຟອງຕົກລົງຊະເນາະ ເປັນຈືນຟອງໂກໂກ້ໄດ້ບາດນີ້ນະ. ເບິ່ງວິທີການຈືນຂະໜົມ. ເພິ່ນໃສ່ລໍ້ມາຂາຍຢູ່ແຄມທາງແບບນີ້ເລີຍ. ບ່ອນຮ້ານນີ້ເພິ່ນກໍຂາຍຈືນລູກຊີ້ນ. ແມ່ຄ້າຂາຍເຫຼັກ. ໂອ້ ຂະໜົມເພິ່ນເຮັດເປັນຕາໜ້າແຊບນະ ຂອງກິນບ່ອນນີ້. ບໍ່ ມັນມືເປື້ອນເດ້. ໂອ້ ທາງນັ້ນນີ້ມີຕຳທະເລເນາະ ມີຕຳກຸ້ງ ຕຳປູມ້າ ຫຼາຍເມນູເລີຍ ເຄື່ອງຕຳທະເລທາງດ້ານນີ້ເລີຍ ກໍມີຂະໜົມອີກຕື່ມບ່ອນນີ້.